ເຮົາຜູ້ດຽວເທົ່ານັ້ນທີ່ຮູ້ແຜນການຂອງເຮົາສຳລັບໝູ່ເຈົ້າ. ພະເຈົ້າຢາເວກ່າວວ່າ, ຄືແຜນການທີ່ນຳເອົາຄວາມຈະເລີນຮຸ່ງເຮືອງມາສູ່ພວກເຈົ້າ ແລະ ບໍ່ແມ່ນແຜນການທີ່ນຳເອົາຄວາມເຈັບຫາຍມາສູ່ພວກເຈົ້າ, ແຕ່ເປັນແຜນການທີ່ນຳເອົາຄວາມຫວັງມາສູ່ອະນາຄົດຂອງພວກເຈົ້າ. ສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດ ແລະ ບັນດາທ່ານທັງຫຼາຍ. ໄດ້ພົບກັນອີກໃນໂອກາດວັນນີ້ໃນລາຍການ Hope Devotion. ອາຈານເອງ, ສາສະນາຈານແສງດາວ ສົມພູນຸດ ໄດ້ນຳເອົາພະຄຳຂອງອົງພະຜູ້ເປັນເຈົ້າ ຈາກພະທຳປະຖົມມະການອີກຄັ້ງໜຶ່ງ ໃນບົດທີ 45 ຂໍ້ 7 ຂໍ້ 8 ມາພົບພີ່ນ້ອງໃນການເຝົ້າດຽວຕໍ່ອົງພະຜູ້ເປັນເຈົ້າໃນໂອກາດຕອນເຊົ້າວັນນີ້. ແຕ່ກ່ອນທີ່ຈະອ່ານພະຄຳພີ ພະຄຳຂອງພະເຈົ້າ, ເຮົາຈະຮ່ວມກັນພາວະນາອະທິຖານອີກເທື່ອໜຶ່ງເນາະ. ສາທຸການແດ່ພະເຈົ້າ ພະລາຊະບິດາຂອງພວກມົກຂ້ານ້ອຍ ຜູ້ສະຖິດໃນພະມະຫາສະຫວັນສູງສຸດ. ອົງເປັນພະເຈົ້າ ເຈົ້າຂອງພະພອນທີ່ຮັກ. ພະອົງເປັນພະເຈົ້າ ເຈົ້າຂອງແຜນການ, ເພາະພະອົງບອກຄັກອີ່ຫຼີວ່າພະອົງເທົ່ານັ້ນທີ່ຮູ້ແຜນການສຳລັບພວກມົກຂ້ານ້ອຍ, ເປັນແຜນການທີ່ນຳເອົາຄວາມຈະເລີນຮຸ່ງເຮືອງມາສູ່ມົກຂ້ານ້ອຍ, ບໍ່ແມ່ນແຜນການທີ່ນຳເອົາຄວາມຊິບຫາຍມາສູ່ມົກຂ້ານ້ອຍ, ແຕ່ເປັນແຜນການທີ່ນຳເອົາຄວາມຫວັງມາສູ່ອະນາຄົດຂອງພວກມົກຂ້ານ້ອຍ. ດັ່ງໃນໂອກາດວັນນີ້, ມົກຂ້ານ້ອຍຢາກຈະເຫັນແຜນການຂອງພະເຈົ້າທີ່ມີຕໍ່ຜູ້ຮັບໃຊ້ພະເຈົ້າໂຢເຊັບ. ພະເຈົ້າທີ່ຮັກ, ມົກຂ້ານ້ອຍອະທິຖານມອບເວລານີ້ແດ່ພະວິນຍານບໍລິສຸດເຈົ້າເປັນຜູ້ນຳພາ ແລະ ກ່າວຖ້ອຍຄຳຂອງພະອົງແຕ່ພຽງຜູ້ດຽວ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາແມນ. ອາແມນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ມື້ນີ້ເຮົາຈະອ່ານພະທຳປະຖົມມະການບົດທີ 45 ເນາະ, ຂໍ້ທີ 7 ແລະກໍຂໍ້ທີ 8. ຖ້ອຍຄຳຂອງພະອົງໃນຕອນນີ້ມີເນື້ອຄວາມວ່າ, ປະຖົມມະການບົດທີ 45 ຂໍ້ 7 ຂໍ້ 8 ບອກວ່າ, ພະເຈົ້າໄດ້ສົ່ງຂ້ອຍມາກ່ອນ ເພື່ອຊ່ອຍຊີວິດຂອງພວກເຈົ້າໄວ້ແບບອັດສະຈັນ, ກໍເພື່ອໃຫ້ແນ່ໃຈວ່າພວກເຈົ້າ ແລະ ເຊື້ອສາຍຈະມີຊີວິດຢູ່. ດັ່ງນັ້ນ, ຈຶ່ງບໍ່ແມ່ນພວກເຈົ້າທີ່ໄດ້ສົ່ງຂ້ອຍມາທີ່ນີ້, ແຕ່ແມ່ນພະເຈົ້າຕ່າງຫາກທີ່ໄດ້ສົ່ງຂ້ອຍມາ. ພະອົງບັນດານໃຫ້ຂ້ອຍເປັນຂຸນນາງຜູ້ສຳຄັນຂອງກະສັດ. ຂ້ອຍເປັນຜູ້ຮັບຜິດຊອບປະເທດທັງໝົດຂອງເພິ່ນ. ຂ້ອຍເປັນຜູ້ປົກຄອງປະເທດເອຢິບທັງໝົດ. ອາແມນ. ພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າ, ເມື່ອອ່ານພະຄຳຂອງອົງພະຜູ້ເປັນເຈົ້າຕອນນີ້ ເຮັດໃຫ້ພວກເຮົາຜູ້ເປັນຊາວຄຣິສຕຽນໄດ້ຮູ້ຈັກເຖິງຖ້ອຍຄຳໃນເຢເຣມີຍາບົດທີ 29 ຂໍ້ທີ 11 ບອກວ່າ ພະເຈົ້າຜູ້ດຽວທີ່ຮູ້ແຜນການຂອງພະອົງສຳລັບໝູ່ເຮົາ ເປັນແຜນການທີ່ນຳເອົາຄວາມຈະເລີນຮຸ່ງເຮືອງມາສູ່ພວກເຮົາ. ຊົນຊາດອິດສະຣາເອນໄດ້ເຫັນຄວາມຈະເລີນຮຸ່ງເຮືອງໃນແຜນການຂອງອົງພະເຈົ້າ ວັນແລ້ວຄັ້ງແລ້ວຄັ້ງເລົ່າ ຄັ້ງແລ້ວຄັ້ງເລົ່າ, ແຕ່ກໍຫຼາຍເທື່ອແຜນການຂອງພະອົງກໍເຮັດໃຫ້ເຂົາເຈົ້າດີໃຈ, ມີບາງເທື່ອເຂົາກໍບໍ່ດີໃຈ, ບາງເທື່ອເຂົາກໍຫຼົງລືມແຜນການຂອງພະເຈົ້າ, ຈຶ່ງເປັນເຫດໃຫ້ພະເຈົ້າບາງຄັ້ງກໍບໍ່ພໍພະໄທ ຫຼື ຕີສອນເຂົາ. ແຕ່ເມື່ອໃດທີ່ເຂົາເຮັດຖືກຕາມນ້ຳພະໄທ, ພະເຈົ້າກໍອວຍພອນເຂົາ. ສຳລັບມື້ນີ້ເຮົາມາສຶກສາເບິ່ງແຜນການຂອງພະເຈົ້າສຳລັບໂຢເຊັບໃນພະທຳຂອງອົງພະຜູ້ເປັນເຈົ້າ. ຖ້າເຮົາເຂົ້າໄປອ່ານຊີວິດຂອງໂຢເຊັບ, ໂຊກໂຊນຫຼາຍ. ໂຢເຊັບເມື່ອຍັງໜຸ່ມນ້ອຍກໍບໍ່ຮູ້ດອກແຜນການນີ້. ໂຢເຊັບແມ່ນຜູ້ໃດພີ່ນ້ອງ? ໂຢເຊັບແມ່ນລູກຄົນທີ 11 ຂອງຢາໂຄບ, ລູກຄົນທີ 11 ລູກທີ່ເກີດກັບນາງຣາເຊນຜູ້ເພິ່ນຮັກຫຼາຍທີ່ສຸດ. ພີ່ນ້ອງຈະຈື່ເລື່ອງນີ້ເນາະ. ຢາໂຄບມີເມຍຢູ່ສອງຄົນ, ສອງເອື້ອຍນ້ອງ ແລະ ຄົນໃຊ້ຂອງສອງຄົນອີກເປັນສີ່ຄົນ, ລວມກັນແລ້ວເອີ້ນວ່າເມຍສີ່ຄົນວ່າຊັ້ນເຖາະ. ໃນເມືອງຮາຣານນັ້ນນະ, ເມໂສໂປຕາເມຍ, ມີລູກດ້ວຍກັນ 11 ຄົນ. ແລ້ວກໍອອກຈາກປະເທດນັ້ນກັບຄືນມາສູ່ຄານາອານ ແລ້ວກໍມາອາໄສຢູ່ໃນທີ່ນີ້. ລູກຄົນທີ 12 ຄືເບັນຈາມິນກໍເກີດຂຶ້ນ. ແຕ່ເນື່ອງຈາກວ່າເປັນລູກກົກຂອງເມຍທີ່ຕົນຮັກ, ເພິ່ນຈຶ່ງຮັກຫຼາຍ, ພີ່ນ້ອງທີ່ຮັກຂອງພະເຈົ້າ. ຮັກຈົນຂະໜາດພວກອ້າຍໆ 10 ຄົນອິດສາ. ອ້າຍໆ 10 ຄົນ ຍາມວັນສຳຄັນບໍ່ຄ່ອຍໄດ້ຂອງຂວັນດີ ແລະກໍຍາມເຮັດວຽກກໍອອກໄປຢູ່ທົ່ງໄຮ່ທົ່ງນາ ຕາກແດດຕາກລົມ ຕາກອາກາດຮ້ອນໜາວ ຢູ່ທົ່ງນາລ້ຽງສັດໃຫ້ພໍ່. ຍາມງານຍາມບຸນຍາມສຳຄັນ ພັດນ້ອງຜູ້ທີ 11 ນີ້ໄດ້ຂອງຂວັນ ໄດ້ເສື້ອງາມ ເສື້ອຄຸມລາຍຍາມສວຍງາມມອບໃຫ້ ເປັນເຫດໃຫ້ພວກອ້າຍກໍອິດສາ. ຄົນບໍ່ໄດ້ອອກແຮງງານໜັກ ແຕ່ໄປໄດ້ຂອງດີ. ມີມື້ໜຶ່ງພັດວ່າຝັນວ່າ ດວງເດືອນດວງດາວຊິມາຂາບໄຫວ້ເພິ່ນ, ເຮັດໃຫ້ພໍ່ແມ່ ແລະ ພວກດວງດາວທັງຫຼາຍ ອ້າຍໆ ບໍ່ພໍໃຈ. ແຕ່ກ່ອນຈະມາຮອດບ່ອນໂຕນີ້ ພໍ່ແມ່ບໍ່ພໍໃຈ. ຕອນທຳອິດຫັ້ນນະ ເຫັນຟ້ອນເຂົ້າຂອງພວກອ້າຍໆນະ ມາຂາບຟ້ອນເຂົ້າຂອງລາວ ຕອນທຳອິດຫັ້ນນະພີ່ນ້ອງ. ພວກອ້າຍກໍວ່າ ເຈົ້າໝາຍຄວາມວ່າພວກຂ້ອຍຊິຂາບໄຫວ້ເຈົ້າຫຼື? ບັດເທື່ອທີສອງເຮັດນິມິດ ພັດວ່າມີດວງເດືອນດວງດາວອີກ ເດືອນດາວຕາເວັນຂາບໄຫວ້. ເອົ້າ ມາຂາບໄຫວ້ໂຕເພິ່ນບາດນີ້. ພໍ່ແມ່ກໍເລີຍເວົ້າວ່າ ຫ້ວຍ ພໍ່ກັບແມ່ ແລະ ພວກອ້າຍໆຂອງເຈົ້າຊິຂາບໄຫວ້ເຈົ້າຕິ. ແຕ່ແນວໃດພໍ່ແມ່ກໍເກັບເລື່ອງນີ້ໄວ້ ບໍ່ສະແດງອອກ, ແຕ່ພວກອ້າຍສະແດງອອກໄດ໋. ມີມື້ໜຶ່ງ ພີ່ນ້ອງ ເຂົາໄປລ້ຽງສັດຢູ່ທົ່ງໄກ ທົ່ງຖິ່ນທຸລະກັນດານພຸ້ນແຫຼະ ໃນທະເລຊາຍ ຍ້າຍໄປເປັນບ່ອນເປັນບ່ອນ. ມື້ໜຶ່ງພໍ່ກໍໃຫ້ໂຢເຊັບເອົາອາຫານໄປສົ່ງພວກອ້າຍ. ໃນຂະນະທີ່ພວກອ້າຍຫຼຽວເຫັນມາແຕ່ໄກນັ້ນ ກໍເລີຍຄິດວ່າ ໂອ້ຍ ໝໍນ້ອຍນີ້ ລູກທີ່ພໍ່ຮັກນີ້ນະ ມາແລ້ວ, ເຮົາເຮັດຈັ່ງຊີ້ເວີຍ ຂ້າມັນຊະ. ພວກອ້າຍຜູ້ໜຶ່ງກໍຫ້າມວ່າ ບໍ່ ບໍ່ເຮັດໃດ໋ ຂ້າມັນ ແລ້ວກໍເອົາເສື້ອຂອງມັນນີ້ຈຸ່ມເລືອດສັດ ແລ້ວກໍໄປບອກພໍ່ວ່າມັນຕາຍແລ້ວກໍແລ້ວຕົວະ ພໍ່ກໍຊິຮັກພວກເຮົາ. ໃນທີ່ສຸດແຜນນີ້ເຂົາກໍເຮັດ ພີ່ນ້ອງທີ່ຮັກ, ແຕ່ເຂົາບໍ່ຂ້າ ເຂົາໄປຖິ້ມລົງນ້ຳສ້າງ ແລ້ວເອົາເສື້ອມາຈີກໆໆ ແລ້ວກໍໄປຈຸ່ມເລືອດສັດ ຂ້າສັດຕົວໜຶ່ງ ແລ້ວກໍເອົາເລືອດ ທາເລືອດຈຸ່ມໃສ່ ແລ້ວກໍບອກວ່າ ນີ້ເລືອດຂອງໂຢເຊັບ ແລ້ວເອົາໄປໃຫ້ພໍ່. ພີ່ນ້ອງທີ່ຮັກ ອາຈານຈະຍ້ອນລັດໃຫ້ເຫັນພາບນີ້ ຄືໂຢເຊັບຖືກຂາຍເປັນສິນຄ້າ. ເມື່ອພໍ່ຄ້າເດີນທາງມາ ເຂົາຈະເຂົ້າໄປປະເທດເຂົາ, ພວກອ້າຍເຫັນຝູງຄາລາວານຂອງພວກພໍ່ຄ້າມາ ກໍໄປເອົາໂຢເຊັບທີ່ເພິ່ນຖິ້ມລົງນ້ຳສ້າງນັ້ນ ດຶງຂຶ້ນມາ ແລ້ວກໍໄປຂາຍໃຫ້ພວກພໍ່ຄ້ານັ້ນ. ພໍ່ຄ້າກໍຊື້ເອົາໄປຂາຍຕໍ່ໃຫ້ນາຍທະຫານຢູ່ທີ່ປະເທດເອຢິບ. ນາຍທະຫານກໍຊື້ມາເປັນຄົນໃຊ້ຢູ່ໃນເຮືອນ. ຖ້າຊິເວົ້າອີກຢ່າງໜຶ່ງກໍເປັນທາດ. ທຳອິດຂາຍເປັນວັດຖຸສິ່ງຂອງ, ເປັນເສດຖະກິດ, ເປັນສິນຄ້າ. ບັດນີ້ຂາຍມາເປັນທາດ ພີ່ນ້ອງ, ຂາຍມາເປັນຄົນໃຊ້. ມີມື້ຕໍ່ມາອີກ ກໍຖືກໃສ່ຮ້າຍປ້າຍສີຈາກເມຍຂອງໂປຕິຟາ, ນາຍທະຫານຜູ້ນັ້ນຫາເລື່ອງໃສ່ ແລ້ວກໍຈັບໄປເປັນນັກໂທດ. ພີ່ນ້ອງເຫັນພາບບໍ່ນີ້? ເປັນສິນຄ້າ, ເປັນຄົນໃຊ້, ເປັນທາດ, ຕົກໄປເປັນນັກໂທດອີກ. ໂຢເຊັບກໍຍັງບໍ່ຮູ້ແຜນການຂອງພະເຈົ້າດອກ, ແຕ່ລາວກໍບໍ່ໄດ້ວ່າ ມາລຳບາກແທ້ນໍ, ທຸກໃຈເດ, ລືມຊະພະເຈົ້ານີ້, ພະເຈົ້າບໍ່ມີຈິງ, ປະຊະພະເຈົ້ານີ້. ໂຢເຊັບບໍ່ໄດ້ເວົ້າແນວນີ້. ຈະຖືກຖິ້ມລົງນ້ຳສ້າງກໍເສີຍຢູ່, ໄປເປັນທາດຮັບໃຊ້ຢູ່ເຮືອນໂປຕິຟາ, ເພິ່ນແຕ່ງຕັ້ງໃຫ້ເປັນຜູ້ດູແລສິ່ງຂອງໃນເຮືອນຊານເພິ່ນທັງໝົດ, ນອກຈາກເຈົ້າຍິງຜູ້ເປັນເມຍຂອງເພິ່ນນະ. ເພິ່ນກໍບໍ່ໄດ້ວ່າຫຍັງ, ເປັນຄົນໃຊ້ເຮັດດີທີ່ສຸດ ຈົນເພິ່ນໄວ້ເນື້ອວາງໃຈ. ບັດເຂົ້າໄປເປັນນັກໂທດ ຫຼັງຈາກເມຍໂປຕິຟາຟ້ອງແລ້ວ ເປັນນັກໂທດ ກໍເຮັດດີທີ່ສຸດຢູ່ໃນທີ່ນັ້ນ, ຊ່ວຍນັກໂທດແດ່, ຊ່ວຍຜູ້ຄຸມແດ່, ຈົນກາຍເປັນຜູ້ຕາງໜ້າຜູ້ຄຸມດູແລນັກໂທດຢູ່ໃນທີ່ນັ້ນ. ພີ່ນ້ອງເບິ່ງດູ, ພະເຈົ້າສະຖິດຢູ່ນຳລາວ, ລາວກໍບໍ່ໄດ້ຈົ່ມບໍ່ໄດ້ວ່າ. ມື້ໜຶ່ງນັກໂທດທີ່ມາເຂົ້າຖືກຂັງຢູ່ໃນທີ່ນັ້ນແຫຼະ ຖືກປົດປ່ອຍອອກໄປ 2 ປີໃຫ້ຫຼັງອີກ, ລືມລາວ. ບັດຄິດພໍ້ຈັ່ງວ່າ ໂອ້ຍ ມີຊາຍຜູ້ໜຶ່ງຢູ່ໃນຄຸກນັ້ນ ເຄີຍທຳນວາຍເຖິງຄວາມຝັນຂ້ານ້ອຍ ແລະ ຂ້ານ້ອຍໄດ້ອອກມາຮັບໃຊ້ໃຫ້ກະສັດຢູ່ໃນທີ່ນີ້ ກໍຍ້ອນຜູ້ນັ້ນແຫຼະທຳນວາຍໃຫ້ ແລະກະຄຳທຳນວາຍລາວກໍເປັນຈິງດັ່ງທີ່ຂ້ານ້ອຍຝັນນັ້ນແທ້ໆ ວ່າຊັ້ນ. ກະສັດກໍເລີຍສົນໃຈໃຫ້ໄປເອົາຜູ້ນັ້ນອອກມາ, ມາກໍແມ່ນໂຢເຊັບນັ້ນແຫຼະພີ່ນ້ອງ, ມາປັດສີສະສາງລ້າງຊ່ວຍ ແຕ່ງຊົງອົງເຄື່ອງ ແຕ່ງອົງຊົງເຄື່ອງເນາະ ໃຫ້ລຽບຮ້ອຍແລ້ວ, ແລ້ວກໍເຮັດແນວໃດບາດນີ້? ເອົາເຂົ້າມາຢູ່ໃນວັງເປັນຜູ້ຮັບໃຊ້. ເຫດການຕ່າງໆກໍເກີດຂຶ້ນ. ກະສັດຝັນ ພີ່ນ້ອງ, ຝັນວ່າຈະມີງົວຕຸ້ຍຂຶ້ນມາເຈັດໂຕ, ຕໍ່ມາມີງົວຈ່ອຍຂຶ້ນມາເຈັດໂຕ ກິນງົວຕຸ້ຍ. ແລະຄວາມຝັນຂອງເພິ່ນກໍມີສອງເລື່ອງ. ພີ່ນ້ອງ, ອາຈານຈະຂໍໃຫ້ພີ່ນ້ອງໄປອ່ານ ເພື່ອຢາກຮູ້ຈັກກ່ຽວກັບເລື່ອງນີ້, ໜູນໃຈພີ່ນ້ອງ. ຖ້າພີ່ນ້ອງມີເວລາໄປອ່ານອີກ ຄວາມຝັນເປັນແນວໃດ. ແລະໂຢເຊັບກໍແກ້ຄວາມຝັນຄືກັນກັບແກ້ຄວາມຝັນໃຫ້ນັກໂທດທີ່ອອກມາຮັບໃຊ້ຢູ່ໃນວັງນັ້ນແຫຼະພີ່ນ້ອງ. ແລະໃນທີ່ສຸດກໍເປັນດັ່ງນັ້ນ. ເພິ່ນແກ້ວ່າ 7 ປີຈະເກີດຄວາມອຸດົມສົມບູນ, ວັດຖຸສິ່ງຂອງຈະຫຼວງຫຼາຍ, ເສດຖະກິດຈະດີ, ບ້ານເມືອງຈະສະຫງົບສຸກ, ປູກຝັງຈະເກີດໝາກເກີດຜົນ. ແຕ່ 7 ປີຕໍ່ມາຈະເກີດການແຫ້ງແລ້ງ, ພືດຜົນຈະຂາດແຄນ, ສັດສາວາສິ່ງຈະຈ່ອຍຜອມ. ສະນັ້ນຂໍໃຫ້ກະສັດໄດ້ແຕ່ງຕັ້ງຄົນໄດ້ຈັດຊື້ຫາວັດຖຸສິ່ງຂອງເຂົ້າ ເຄື່ອງປູກຂອງຝັງ ຈາກໄຮ່ນາຮົ້ວສວນໄວ້ໃນລະຫວ່າງ 7 ປີນັ້ນ ເພື່ອໄວ້ກິນໄວ້ໃຊ້ໄວ້ຂາຍໃນ 7 ປີ ເວລາທີ່ຈະເກີດຄວາມກັນດານອາຫານ ຫຼື ອຶດຢາກນັ້ນ. ກະສັດກໍບໍ່ຮູ້ວ່າຊິແຕ່ງຕັ້ງໃຜ ເພາະບໍ່ມີໃຜເຂົ້າໃຈເລື່ອງນີ້ຄືກັນກັບໂຢເຊັບ. ກໍເລີຍຄິດວ່າມີແຕ່ໂຢເຊັບນີ້ແຫຼະທີ່ເຫັນເລື່ອງນີ້ໃນນິມິດຄວາມຝັນ, ເຂົ້າໃຈວິທີການທີ່ຈະເຮັດເລື່ອງນີ້, ກໍເລີຍຕັ້ງໂຢເຊັບໃຫ້ເປັນຫຍັງພີ່ນ້ອງ? ເປັນຜູ້ສຳຄັນທີ່ສຸດໃນປະເທດເອຢິບ ລອງຈາກກະສັດຟາໂຣ ຄືເປັນນາຍົກລັດຖະມົນຕີ. ພີ່ນ້ອງ, ຄົນອິດສະຣາເອນໃດ໋, ລູກຂອງຢາໂຄບໃດ໋, ຕ່ໄດ້ເຂົ້າໄປເປັນໃຫຍ່ຢູ່ໃນປະເທດເອຢິບ. ຖ້າເວົ້າອີກໜ້ອຍໜຶ່ງ ອອກນອກໄປພີ່ນ້ອງ, ຄູ່ມື້ນີ້ກໍຄືກັນ, ໃນອະດີດຄືກັນ, ປະເທດອິດສະຣາເອນກັບເອຢິບນີ້ມີຄວາມສຳພັນກັນ, ລາງເທື່ອກໍແຕ່ງງານກັນເປັນຜົວເປັນເມຍ. ກໍຄືກັນນີ້ແຫຼະ, ໂຢເຊັບກໍເອົາຄົນເອຢິບໄດ້ເປັນເມຍຂອງເພິ່ນ, ແຕ່ເກີດລູກສອງຄົນຢູ່ໃນປະເທດເອຢິບ. ພີ່ນ້ອງທີ່ຮັກ, ເຮົາບໍ່ຮູ້ວ່າມີຫຍັງເກີດຂຶ້ນກັບໂຢເຊັບ. ໂຢເຊັບກໍຍັງບໍ່ຮູ້ດ້ວຍຄືກັນ. ຈົນປີແຫ້ງແລ້ງກັນດານ, ຫຼັງຈາກປີຄວາມອຸດົມສົມບູນຜ່ານໄປ, ອາດຈະໄປຜ່ານປີແລກກໍຍັງພໍຢູ່ພໍກິນຢູ່, ອິດສະຣາເອນກໍຍັງຊິພໍຢູ່ພໍກິນຢູ່. ປີທີສອງມັນກໍຫິວໂຫຍເຂົ້າມາແລ້ວບັດນີ້, ປູກກໍປູກບໍ່ໄດ້, ຝັງກໍຝັງບໍ່ເກີດ. ສັດສາວາສິ່ງກໍຈ່ອຍຜອມ, ບາງໂຕກໍຕາຍ, ບໍ່ເກີດແມ່ແຜ່ລູກ, ເຮັດໃຫ້ເກີດອຶດຢາກຂາດແຄນໄປໃນຂົງເຂດນັ້ນ, ໃນຊ່ວງໄລຍະນັ້ນ. ມື້ໜຶ່ງ ຂ່າວແຫ່ງຄວາມອຸດົມສົມບູນມີເຄື່ອງຂາຍຢູ່ໃນປະເທດເອຢິບ ກໍດັງໄປຮອດຫູຂອງຢາໂຄບຢູ່ທີ່ປະເທດຄານາອານ. ຢາໂຄບກໍເລີຍແຕ່ງພວກອ້າຍໄປທີ່ປະເທດເອຢິບ, ເພາະມີຄວາມສຳພັນກັນຢູ່ເດ້, ໄປມາຫາສູ່. ພີ່ນ້ອງ, ແຕ່ກໍບໍ່ຮູ້ຈັກວ່າມີລູກຊາຍໂຕຢູ່ຫັ້ນດອກ, ບໍ່ຮູ້. ແຕ່ງພວກອ້າຍໃຫ້ໄປຊື້ເຂົ້າ, ໄປຊື້ເຂົ້າຄັ້ງແລກກໍກັບຄືນມາ. ເມື່ອກິນໝົດແລ້ວ, ພໍ່ກໍເອົາເງິນໃຫ້ອີກ, ໃຫ້ໄປຊື້ອີກ. ໄປເທື່ອທີສອງນີ້ແປກເດ້ພີ່ນ້ອງ, ໄປເທື່ອທຳອິດນີ້ຮູ້ແລ້ວ, ໂຢເຊັບຮູ້ວ່າແມ່ນອ້າຍ, ພວກອ້າຍຂອງຕົນ. ເທື່ອທີສອງນີ້ ພວກອ້າຍເວົ້າວ່າ ມີອີກນ້ອງຜູ້ໜຶ່ງຢູ່ນຳພໍ່, ເພິ່ນຮັກຫຼາຍ. ໂອ້ຍ, ຄັນເປັນແນວນັ້ນ ຂ້ອຍຈະບໍ່ຂາຍເຂົ້າໃຫ້ພວກເຈົ້າ ຖ້າພວກເຈົ້າບໍ່ເອົານ້ອງຂອງພວກເຈົ້າມາ. ໂອ້ຍ, ເອົາມາບໍ່ໄດ້. ຄັນເອົາມາແລ້ວເກີດຫຍັງຂຶ້ນແລ້ວ, ແລ້ວພໍ່ນີ້ຕາຍຄັກໆກັບຜູ້ນັ້ນ, ເພາະເພິ່ນຮັກຫຼາຍ. ພວກເຮົາເຄີຍເສຍນ້ອງຜູ້ໜຶ່ງແລ້ວ, ອ້າຍຂອງຜູ້ນັ້ນນະນະ. ດັ່ງນັ້ນກໍບໍ່ຢາກເສຍອີກຜູ້ໜຶ່ງ. ດັ່ງນັ້ນ ເຮົາບໍ່ສາມາດເອົາມາໄດ້ດອກ. ຄັນພວກເຈົ້າບໍ່ສາມາດເອົາມາໄດ້, ພວກເຈົ້າກໍຊິຕາຍຫິວຢູ່ຫັ້ນແຫຼະ. ໃນທີ່ສຸດ ໄດ້ເຂົ້າແລ້ວກໍກັບຄືນເມືອ. ຫິວອີກ, ຂາດອີກ. ຈຳເປັນເລົ່າເລື່ອງນີ້ໃຫ້ພໍ່ຟັງ. ພໍ່ກໍຕັດສິນໃຈ, ເອົ້າ, ໄປກໍໄປ, ໃຫ້ລູກຊາຍເບັນຈາມິນມາ. ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ບັດມາຮອດອ້າຍແລ້ວ, ອ້າຍຮູ້ແລ້ວວ່າ ໂອ້ຍ, ແມ່ນນ້ອງຊາຍແທ້ໆ, ລາວຈື່ເດ້ເນາະ, ລາວກໍຈື່. ແຕ່ລາວກໍບໍ່ບອກ. ຫຼັງຈາກກິນເຂົ້າກິນນ້ຳແລ້ວ, ເອົາເຂົ້າເອົາຫຍັງໃສ່ຖົງໃຫ້ແລ້ວກໍໃຫ້ກັບເມືອ. ບັດເມືອແລ້ວ ໃຫ້ທະຫານແລ່ນນຳໄປ, ຂີ່ມ້ານຳໄປ, ໄປເຫັນໂອເງິນຈອກເງິນຢູ່ໃນຖົງຂອງເບັນຈາມິນ. ໄປເຫັນຈອກເງິນຢູ່ໃນທີ່ນັ້ນ ກໍເລີຍບອກວ່າ ໂອ້ ຜູ້ນີ້ບໍ່ໄດ້, ຕ້ອງກັບຄືນເມືອ. ເປັນຫຍັງຈັ່ງລັກເອົາຂອງອັນນັ້ນ ນາຍົກເພິ່ນມາ ຫຼືຂອງຜູ້ສຳຄັນເພິ່ນມາ ຫຼືຂອງທ່ານໂຢເຊັບມາ? ບໍ່ໄດ້, ຕ້ອງກັບຄືນເມືອຮັບໂທດ. ເອົາກັບຄືນມາ, ມາແລ້ວກໍມາຕໍ່ວ່າກັນ ພີ່ນ້ອງ, ບໍ່ແມ່ນທຳມະດາເດ້. ມີຜູ້ໜຶ່ງທີ່ພະເຈົ້າເລືອກໄວ້, ຜູ້ນີ້ຄ້າຍໆເລັງເຖິງຜູ້ທີ່ເສຍສະຫຼະອີ່ຫຼີ ຄືຢູດາ. ດັ່ງນັ້ນແຫຼະ ພະເຢຊູຄຣິດຈຶ່ງມາເກີດໃນຕະກຸນຂອງຢູດາ. ພີ່ນ້ອງທີ່ຮັກຂອງພະເຈົ້າ, ຢູດາບອກວ່າ ບໍ່ໄດ້, ໃຫ້ເອົາຂ້ອຍໄວ້ແທນຊະ, ໃຫ້ນ້ອງນີ້ກັບຄືນເມືອ. ຄັນນ້ອງບໍ່ຄືນເມືອນີ້ ຂ້ອຍຈະໄດ້ຮັບຜິດຊອບທັງໝົດ, ແມ້ກະທັ່ງການຕາຍຂອງພໍ່ດ້ວຍ. ສະນັ້ນໃຫ້ເອົາຂ້ອຍໄວ້ ວ່າຊັ້ນ. ພີ່ນ້ອງທີ່ຮັກຂອງອົງພະຜູ້ເປັນເຈົ້າ, ໃນທີ່ສຸດຍ້ອນລັດຕັດມາໃຫ້ພີ່ນ້ອງໄດ້ຮັບການໜູນໃຈດັ່ງນີ້, ໂຢເຊັບຍອມອະໄພ, ເຕັມໄປດ້ວຍຄວາມຮັກ, ອະໄພໃຫ້ພວກອ້າຍ, ບໍ່ລົງໂທດໂກດເຄືອງ, ກໍເລີຍສາລະພາບວ່າ ຂ້ອຍນີ້ແຫຼະຄືນ້ອງຜູ້ທີ່ພວກເຈົ້າຂາຍມາ. ເຮັດໃຫ້ພວກອ້າຍຕາຕີຂຶ້ນ ພີ່ນ້ອງ, ຕົກມົກຕົກໃຈ, ຢ້ານນ້ອງຊາຍຈະເອົາເລື່ອງຄືນ, ຢ້ານຈະຖືກຈັບ ແລະ ທໍລະມານ, ຢ້ານຈະເຮັດຫຼາຍຢ່າງແຫຼະ ທີ່ຈະຕອບແທນໃນສິ່ງທີ່ຕົວເອງເຮັດໃຫ້ລາວຫັ້ນນະ. ແຕ່ລາວວ່າ ບໍ່, ຂ້ອຍບໍ່ເອົາໂທດເອົານີ້ດອກ. ແລະ ຈຶ່ງມີພະຄຳຂອງພະເຈົ້າຂໍ້ນີ້ບອກວ່າ ພະເຈົ້າໄດ້ໃຫ້ຂ້ອຍມາໃນທີ່ນີ້ກ່ອນພວກເຈົ້າ ເພື່ອຊ່ອຍຊີວິດຂອງພວກເຈົ້າແບບອັດສະຈັນ, ພວກອ້າຍເອີຍ. ສະນັ້ນ ຂໍໃຫ້ພວກເຈົ້າສະບາຍໃຈ, ຂ້ອຍຈະບໍ່ລົງໂທດໂກດເຄືອງ, ຈະບໍ່ເອົາໜີ້ເອົາໂທດຈາກພວກເຈົ້າດອກ, ເພາະວ່ານີ້ເປັນແຜນການຂອງພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ວັນນີ້ເຮົາຈະຮູ້ຈັກວ່າ ແຜນການຂອງພະເຈົ້ານີ້ຕັ້ງອັດສະຈັນ, ອັດສະຈັນອີ່ຫຼີ. ທຳອິດເຮົາບໍ່ຮູ້ຊ້ຳ. ຖ້າບໍ່ມີເລື່ອງແບບນີ້ເກີດຂຶ້ນ ເຮົາກໍບໍ່ຮູ້ຈັກ. ຈັກປີພີ່ນ້ອງຮູ້ຈັກບໍ່? ໂຢເຊັບອອກມາຕັ້ງແຕ່ຄາວເປັນບ່າວນ້ອຍໆ, ອາດຈະ 16 17 ປີໃດ໋, ຖືກອ້າຍຂາຍມາຫັ້ນນະ, ປະມານນັ້ນໃດ໋ພີ່ນ້ອງ. 16 17 ປີ ແລ້ວມາຢູ່ໃນປະເທດເອຢິບອີກ 10 ກວ່າປີ, 32 33 ປີ. ພີ່ນ້ອງທີ່ຮັກຂອງພະເຈົ້າ, 10 ກວ່າປີຢູ່ໃນປະເທດເອຢິບ, 14 15 ປີອີກຕໍ່ມາ, ທັງເປັນນັກໂທດແດ່, ທັງເປັນຄົນໃຊ້ແດ່, ມາເປັນນາຍົກລັດຖະມົນຕີອີກແດ່ຢູ່ໃນທີ່ນີ້, ບໍ່ແມ່ນທຳມະດາ. ພີ່ນ້ອງທີ່ຮັກຂອງພະເຈົ້າ, ເພິ່ນຈະຮູ້ຈັກວ່າພະເຈົ້າມີແຜນການສຳລັບຊ່ວຍຊີວິດຄົນທັງໂລກ, ຊ່ວຍຊີວິດຂອງຊົນຊາດອິດສະຣາເອນ. ພີ່ນ້ອງເຫັນຫຍັງ? ພາບຕາມພະຄຳຂອງພະເຈົ້າທີ່ມີໃນພະຄຳພີຕອນນີ້ ເລັງເຖິງພະເຢຊູຄຣິດ. ໂຢເຊັບປຽບເໝືອນດັ່ງພະເຢຊູຄຣິດ ທີ່ເພື່ອມີແຜນການທີ່ພະເຈົ້າໃຫ້ມາເພື່ອກອບກູ້ເອົາຊົນຊາດອິດສະຣາເອນຢ່າງໃດ, ພະເຢຊູຄຣິດເຈົ້າມາໃນໂລກນີ້ເພື່ອຊ່ວຍກອບກູ້ເອົາມະນຸດສະໂລກເໝືອນກັນ. ພີ່ນ້ອງທີ່ຮັກຂອງພະເຈົ້າ, ໂຢເຊັບກໍປຽບຜູ້ໜຶ່ງ ຫຼື ອຸປະມາຜູ້ໜຶ່ງທີ່ເໝືອນດັ່ງພະເຢຊູຄຣິດເຈົ້າ. ດັ່ງນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ໂຢເຊັບລາວໄດ້ເວົ້າຄວາມນີ້, ລາວບອກວ່າ ຂ້ອຍໄດ້ມາໃນທີ່ນີ້ນັ້ນ ບໍ່ແມ່ນພວກເຈົ້າສົ່ງຂ້ອຍມາ ຫຼືວ່າເປັນແຜນການຂອງພວກເຈົ້າຈັກຢ່າງເລີຍ, ແຕ່ໃຫ້ພວກເຈົ້າເຂົ້າໃຈເດີ້ ເປັນແຜນການຂອງພະເຈົ້າທີ່ມີໄວ້ສຳລັບພວກເຮົາ, ເປັນແຜນການທີ່ນຳເອົາຄວາມຫວັງມາສູ່ອະນາຄົດຂອງພວກເຮົາ. ພວກອ້າຍເອີຍ, ສະນັ້ນໃຫ້ພວກເຈົ້າກັບໄປຊະບາດນີ້ ແລະ ໄປເອົາພໍ່ຫັ້ນກັບຄອບຄົວຂອງພວກເຮົາຫັ້ນ ໃຫ້ເພິ່ນມາຢູ່ໃນທີ່ນີ້. ໃນຊ່ວງໄລຍະມັນອຶດຢາກນັ້ນ ພວກຄອບຄົວຂອງພວກເຮົາກໍຈະບໍ່ຈິບຫາຍ, ກໍຈະບໍ່ຕາຍ ຫຼື ຈະບໍ່ອຶດ ຈະບໍ່ຫິວ ມາປູກມາຝັງຢູ່ໃນທີ່ນີ້. ພີ່ນ້ອງ, ເມື່ອພວກອ້າຍໄດ້ພາເບັນຈາມິນກັບມາ, ພໍ່ດີໃຈ, ມີເຂົ້າມາພ້ອມ ແລ້ວກໍມາເຊີນໄປ. ທີ່ຈິງຢາໂຄບກໍບໍ່ຢາກເຂົ້າໄປດອກ, ຕອນນັ້ນກໍມີ 70 ຄົນ, ຖ້າລວມແລ້ວກັບພວກລູກໆຂອງໂຢເຊັບຢູ່ເອຢິບ ກໍຊິແມ່ນປະມານ 72 ຄົນ ເຂົ້າໄປຢູ່ໃນປະເທດເອຢິບໃນສະໄໝນັ້ນ ພີ່ນ້ອງ. ເຂົ້າໄປຢູ່ໃນປະເທດເອຢິບຕາມແຜນການຂອງອົງພະຜູ້ເປັນເຈົ້າ. ດັ່ງໃນພະຄຳຂອງພະເຈົ້າທີ່ບອກວ່າໃນຂໍ້ທີ 8 ບອກວ່າ ດັ່ງນັ້ນຈຶ່ງບໍ່ແມ່ນພວກເຈົ້າໄດ້ສົ່ງຂ້ອຍມາໃນທີ່ນີ້ກ່ອນ, ແຕ່ແມ່ນພະເຈົ້າສົ່ງພວກຂ້ອຍມາເພື່ອລໍຖ້າຊົດຊ່ອຍຊົນຊາດຂອງອົງພະຜູ້ເປັນເຈົ້າ. ພະອົງບັນດານໃຫ້ຂ້ອຍເປັນຂຸນນາງ, ເປັນຜູ້ສຳຄັນ, ເປັນຜູ້ປົກຄອງຢູ່ໃນປະເທດນີ້ ກໍເພື່ອຊ່ອຍເຫຼືອປະຊາຊົນພົນລະເມືອງເອຢິບ, ກໍເພື່ອຊ່ອຍເຫຼືອພວກເຈົ້າປະຊາຊົນພົນລະເມືອງອິດສະຣາເອນເໝືອນກັນ. ອັນນີ້ເປັນແຜນການຂອງພະເຈົ້າ. ພີ່ນ້ອງທີ່ຮັກ, ພວກເຮົາຈື່ໄວ້, ພະເຈົ້າມີແຜນການທີ່ດີທີ່ສຸດສຳລັບພວກເຮົາແຕ່ລະຄົນ, ແຕ່ລະວັນ, ແລະ ພະອົງກໍຈະສຳແດງແຜນການຂອງພະອົງໃຫ້ເຮົາເຫັນ. ຖ້າເຮົາເຂົ້າສະໜິດຕິດກັບອົງພະຜູ້ເປັນເຈົ້າ, ພະເຈົ້າຈະເປີດເຜີຍແຜນການ. ແຕ່ລະມື້ໃຫ້ເຮົາມອບແຜນການທີ່ເຮົາວາງໄວ້ນັ້ນ ໃຫ້ພະອົງເປັນຜູ້ນຳ, ເຮົາເປັນຜູ້ຮ່ວມໃນແຜນການນັ້ນ. ຫຼື ແຕ່ລະມື້ເມື່ອແຜນການໃຫຍ່ຂອງພະເຈົ້າ, ແຜນການຂອງພະເຈົ້າໄດ້ວາງອອກມາ, ໃຫ້ພະອົງເອີ້ນໃຫ້ພວກເຮົາເຂົ້າມາຮັບໃຊ້ໃນແຜນການຂອງພະອົງ, ໂດຍສະເພາະແຜນການປະກາດຂ່າວປະເສີດຂອງອານາຈັກສະຫວັນ ເພື່ອລໍຄອຍການສະເດັດຂອງອົງພະເຢຊູຄຣິດທີ່ຈະສະເດັດມາຄັ້ງທີສອງນີ້. ພີ່ນ້ອງທີ່ຮັກຂອງພະເຈົ້າ, ຈຳໄວ້ເດີ້ພີ່ນ້ອງເດີ້, ພະເຈົ້າມີແຜນການສຳລັບໂຢເຊັບຢ່າງໃດ, ພະເຈົ້າກໍຈະມີແຜນການສຳລັບພີ່ນ້ອງ ແລະ ສຳລັບພວກເຮົາດີອັດສະຈັນຢ່າງນັ້ນດ້ວຍເໝືອນກັນ. ຂໍໃຫ້ອົງພະຜູ້ເປັນເຈົ້າອວຍພອນພະຄຳຂອງອົງພະຜູ້ເປັນເຈົ້າ ທີ່ພີ່ນ້ອງໄດ້ຮັບຄຳໜູນໃຈວັນນີ້, ທີ່ພວກເຮົາສົນທະນາກັນວັນນີ້ ແລະ ທີ່ພວກເຮົາໄດ້ມີໂອກາດເອົາມາສຶກສານຳກັນວັນນີ້, ໃຫ້ເປັນພອນໃນການດຳເນີນຊີວິດ, ເປັນເຂັມທິດຊີ້ທາງຊີວິດຂອງພີ່ນ້ອງວັນນີ້ ແລະ ຕໍ່ໆໄປ ຈົນກວ່າຈະໄດ້ພົບກັນອີກ. ເຮົາຈະຮ່ວມໃຈກັນໃນການພາວະນາອະທິຖານອີກເທື່ອໜຶ່ງເນາະ. ສາທຸການແດ່ພະເຈົ້າພະລາຊະບິດາ, ຂອບຄຸນພະອົງສຳລັບພະຄຳຂອງພະອົງທີ່ມາເຖິງພວກໝູ່ຂ້ານ້ອຍໃນໂອກາດນີ້. ໃຫ້ໝູ່ຂ້ານ້ອຍໄດ້ເຝົ້າດ່ຽວຕໍ່ອົງພະຜູ້ເປັນເຈົ້າດ້ວຍພະຄຳຂອງພະເຈົ້າ ແລະ ຕໍ່ໄປໝູ່ຂ້ານ້ອຍຈະພາກັນພາວະນາອະທິຖານ ຫຼື ກະທຳການໃດໆກໍຕາມ, ໃຫ້ໝູ່ຂ້ານ້ອຍຢູ່ໃນແຜນການຂອງພະອົງ, ເພາະພະອົງຜູ້ດຽວທີ່ຮູ້ແຜນການນີ້ສຳລັບໝູ່ຂ້ານ້ອຍ, ເປັນແຜນການທີ່ນຳເອົາຄວາມຈະເລີນຮຸ່ງເຮືອງມາສູ່ໝູ່ຂ້ານ້ອຍ, ບໍ່ແມ່ນແຜນການນຳເອົາຄວາມຈິບຫາຍມາສູ່ໝູ່ຂ້ານ້ອຍ, ເປັນແຜນການທີ່ນຳເອົາຄວາມຫວັງມາສູ່ອະນາຄົດໝູ່ຂ້ານ້ອຍ, ເໝືອນດັ່ງທີ່ພະອົງມີແຜນການທີ່ມີຄວາມຫວັງສຳລັບໂຢເຊັບຢ່າງໃດ, ກໍສຳລັບໝູ່ຂ້ານ້ອຍດ້ວຍຢ່າງນັ້ນ. ໝູ່ຂ້ານ້ອຍຂໍຮັບພະຄຳດ້ວຍໃຈໂມທະນາຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ ອາແມນ. ຂອບຄຸນພະເຈົ້າ, ຂອບໃຈພີ່ນ້ອງ. ສະບາຍດີເດີ້. ໂອກາດໜ້າພົບກັນໃໝ່. ຂໍພະເຈົ້າຊົງອວຍພະພອນ. ອາແມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.